ເປັນໄຂ້ບໍ່? ລາວເປັນໄຂ້ບໍ່? ແມ່ນ. ເພິ່ນວ່າລາວເປັນໄຂ້. ເປັນຈັ່ງໃດບາດນີ້? ແຜປົກຫົວຕູບໆຢູ່. ຊິເມືອປະເດີບາດນີ້ ຄ່ຳແລ້ວ ເມືອຫາອາບນ້ຳກ່ອນ ມື້ອື່ນເພິ່ນຊິມາໃໝ່ເດີ. ໄປກວດເບິ່ງເລືອດເພິ່ນກະມັນບໍ່ຂຶ້ນພີ່ນ້ອງ ເພາະວ່າອັນນັ້ນເນາະ ເປັນໄຂ້ແລ້ວເລືອດບໍ່ຂຶ້ນ ຍັງສ່ຳເກົ່າຢູ່ ໃສ່ໜຶ່ງຖົງແລ້ວກໍຍັງສ່ຳເກົ່າຢູ່ ບໍ່ສາມາດໃສ່ໄດ້ມື້ນີ້ວ່າຊັ້ນ ເພາະວ່າລາວເປັນໄຂ້ເນາະ ໜ້າຊິເປັນມື້ອື່ນພຸ້ນແຫຼະ ຄັນຊິໄດ້ໃສ່ເດີເນາະ. ເຢັນ ເຢັນ ເຢັນ. ເຢັນຢູ່ບໍ່? ເອີ ເຢັນ. ແລມໂບ້ເຫັນໄດ້ ອັນນັ້ນ ທະເລ ຍັງເຈົ້າແລ້ວບໍ່ເຫັນທະເລເນາະ. ເອົາມາຍິງແຕ່ທະເລ. ບັດຊິເມືອໄປເບິ່ງທະເລກ່ອນບໍ່? ນ້ຳຂອງມາຍິງແຕ່ ໄປເບິ່ງບໍ່ນ້ຳຂອງ? ບັນໃຈນະ. ເຢັນບໍ່? ລາວເປັນໄຂ້ເດ້ ແຕ່ຮ້ອນມາ ແຕ່ຮ້ອນ. ທຳມະດາແລ້ວ ໃສ່ເລືອດ ໃສ່ເລືອດໃໝ່ນີ້ມັນກະເປັນໄຂ້ຄົນ. ມ່ວນຢູ່ດອກ ມີໝູ່ມາຫຼິ້ນນຳຫຼາຍຄົນເດ້. ໂອ້ ພາກັນຫາຫຼັບຫານອນຢູ່ເດີ ມື້ແລງເດີ. ນີ້ນ້ອງນ້ອຍເພິ່ນເນາະ ຫາອາບນ້ຳອາບທ່າແລ້ວນ້ອງເດີ. ເອົາຜ້າມາຢູ່ບໍ່? ແພຂົນໜູມາບໍ່? ບໍ່. ເອົ້າ ເອີ ບໍ່ມີຮອດແພຂົນໜູ ອາບນ້ຳຊ້ຳສຳແລງເນາະ ຈັ່ງໃດສະບາດນີ້. ເອົາ ອົດເອົາກ່ອນນັ້ນແຫຼະ. ມື້ອື່ນບໍ່ເຈົ້າວ່າຊິເມືອ? ບາງທີມື້ອື່ນ ບາງທີມື້ ມື້ຮືເນາະ ບາງເທື່ອເນາະ. ຟັງເບິ່ງກ່ອນເດີ ພວກອ້າຍມາສາກ່ອນຈັ່ງເມືອກໍໄດ້ ຄຳວ່ານັ້ນ. ພາກັນນອນຢູ່ນີ້ແຫຼະ ມື້ແລງກໍໄດ້. ຄົນປ່ວຍບໍ່ມີດອກ ເພິ່ນກໍນອນຢູ່ຕຽງວ່າງນີ້ແຫຼະ. ແລມໂບ້ລອງອອກໄປນອນຢູ່ນອກພຸ້ນ ແລມໂບ້ເນາະ. ນອກ ມັກນອກ. ເອີ ຫາແກ້ໄຂເບິ່ງກ່ອນລອບ. ຖ່າຍຈັກເທື່ອແລ້ວມື້ນີ້? ຖ່າຍສອງເທື່ອແລ້ວ. ສອງເທື່ອແລ້ວເນາະ. ໂດຍ ຖ່າຍໜັກ. ຖ່າຍເບົາ. ຖ່າຍເບົາເທື່ອດຽວ. ແຕ່ມື້ວານນີ້ສີ່ເທື່ອເລີຍ. ເອົາ ດຽວຕິດຕາມເບິ່ງ ຈັ່ງຊິໄດ້ພາກັນກັບເນາະ. ບາງເທື່ອກໍອາດຊິຂີ່ລົດອັນນັ້ນ. ເຈັບບໍ່? ລາວບໍ່ໃຫ້ຮອງບໍ່? ໂອ້ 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 ເຈັບ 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 ເຈັບ. ເອົາແນວຮອງເອົາແຫຼະ ມັນເຈັບບໍ່ເນາະ. ຄຶ່ງໆໆ ຄຶ່ງໆ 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 ເອົາແນວຮອງ. ເອີ ເອີ ຫຍັບເຂົ້າອີກ ຫຍັບໄປພຸ້ນອີກ. ເອີ ໃຫ້ຢູ່ປະມານນັ້ນ ໄດ້ບໍ່? ໄດ້. ໂອເຄ ໃຫ້ຢູ່ປະມານນີ້ເນາະ. ເຮົາໝູນມາພີ້ໂລດ ແລ້ວມັນກະແທກລາວໂພດ. ເຈັບ ເປັນໄຂ້ ໃສ່ເລືອດໃໝ່ກໍທຳມະດາແຫຼະ ເປັນໄຂ້ແບບຊີ້ຄູ່ຄົນເນາະ. ເມືອປະກ່ອນເດີ ຍິນບໍ່? ເດີ ປ້າກ່ອນເດີ. ໂອ້ຍ ມື້ອື່ນຊິມາຢ້ຽມໃໝ່ອີກເດີ. ມື້ນີ້ບາຍບາຍກ່ອນເນາະ. ໃຫ້ລາວຈັບກິນເອງເນາະເດີ ອັນເຂົ້ານ້ຳເດີ. ໂດຍ. ໃຫ້ລາວຮຽນເຮັດນຳ ເປັນໝາກໄມ້ໝາກຫຍັງກໍໃຫ້ລາວຈັບກິນເອງນຳເນາະ. ໂດຍ. ມັນຈັ່ງຊ່ອຍຕົວເອງໄດ້ເດີ ບັດເມືອບ້ານຈັ່ງບໍ່ຍາກຄົນອື່ນ. ໂດຍ. ເອົາລົງມືນີ້ ເອົາລົງ. ໃຊ່ໄໝ? ມີແຕ່ຖ້າໃຫ້ບອກກ່ອນເນາະ. ເອົ້າ ປ້າ ເມືອປ້າກ່ອນໄດ໋ບາດນີ້ເດີ. ເມື່ອຍນອນບໍ່? ເມົາລົດ. ມີແຕ່ຝາກອັນຜູ້ນີ້ແຫຼະ ນຳຢູ່ນຳເດີນ້ອງເດີ ເນາະ ຫາອາບນ້ຳອາບທ່າເດີ. ໂອເຄ ມື້ອື່ນຊິມາຢ້ຽມໃໝ່ເນາະ. ເມືອປ້າກ່ອນມື້ນີ້. ໄປ ເດໂບອອກນອກກ່ອນເຮົາ. ໂອເຄເນາະ ພໍ່ແມ່ພີ່ນ້ອງ ກະໄປລ່ຳລາທາງແມ່ນ້ອງວິເພິ່ນ ແລ້ວກະຫຼານສາວເນາະ. ອັນປ້າຜູ້ນີ້ນີ້ເປັນປ້າໃຫຍ່ບໍ່? ອັນວ່າແມ່ຂອງນ້ອງນ້ອຍເພິ່ນນີ້? ບໍ່. ຜູ້ຮອງ? ປ້າທີສາມ. ຜູ້ທີສອງນີ້ຄືປ້າງອງ? ໂດຍ. ຜູ້ທີໜຶ່ງເດ້ຢູ່ໃສ? ຢູ່ ເອົາຜົວຢູ່ບ້ານເທິງ. ເປັນຜູ້ຍິງເນາະ? ໂດຍ ຜູ້ຍິງ. ເອື້ອຍກົກອັນນັ້ນເນາະ? ໂດຍ ເອື້ອຍກົກ. ປ້າອັນຜູ້ທີໜຶ່ງຢູ່ບ້ານເທິງພຸ້ນ. ໂດຍ. ຜູ້ທີສອງນີ້ຄືປ້າງອງ. ໂດຍ. ຜູ້ທີສາມນີ້ແມ່ນ້ອງນ້ອຍນີ້. ໂດຍ. ຜູ້ທີສີ່ ແມ່ນ້ອງວິ. ແມ່ນ້ອງວິ. ຜູ້ທີຫ້າເຈົ້າ. ໂດຍ. ຜູ້ທີຫົກ ຜູ້ທີຫົກນ້ອງແຫຼ້. ນ້ອງແຫຼ້. ຫົກຄົນ. ໂດຍ. ເປັນຈັ່ງໃດເນາະ? ເອົາ ກະຈັ່ງໃດກະຮັກແພງກັນເນາະ. ໂດຍ. ເບິ່ງກັນນັ້ນແຫຼະ ຍາມເຈັບຍາມເປັນ ອ້າຍເອື້ອຍນ້ອງຕັດກັນບໍ່ຂາດໄດ໋ ເພິ່ນວ່າ ພີ່ນ້ອງເອີຍ. ໂດຍ. ເນາະ. ຍາມເຈັບຍາມປ່ວຍຍາມເປັນນີ້ແມ່ນຕ້ອງເບິ່ງກັນເນາະ. ໂດຍ. ຈັ່ງຊັ້ນມື້ນີ້ບ່າວຈັນນັ້ນຊິຂໍໂຕກັບບ້ານກ່ອນເດີ. ໂດຍ. ມີແຕ່ຝາກເບິ່ງນ້ອງສາວ ບໍ່ແມ່ນ ຫຼານສາວເນາະ ແລ້ວກະກັບປ້າຫັ້ນແຫຼະ ພີ່ນ້ອງເອີຍ. ປ້າງອງລາວກະລະເລີເລເລ ເມົາລົດ ນອນງອດແງດຢູ່ລາວກະໄດ້ເນາະ. ບາງເທື່ອນ້ອງເພິ່ນຊິກັບບ້ານມື້ອື່ນວ່າຊັ້ນເນາະ. ໂດຍ. ນ້ອງ ອັນນ່າ ມາພີ້ ເມຍເຈົ້າຖາມເອົາແລ້ວບໍ່ເງິນນະ? ມີແລ້ວ. ຖາມແລ້ວເນາະ. ໂດຍ. ລາວຖາມເອງຫຼືວ່ານ້ອງຈະເອົາໃຫ້? ບໍ່ ຢູ່ເມຍນ້ອງແຫຼ້. ອໍ ຢູ່ເມຍນ້ອງແຫຼ້. ໂດຍ. ເມຍນ້ອງແຫຼ້ເອົາໃຫ້ບໍ່? ເມຍນ້ອງແຫຼ້ເອົາໃຫ້. ເມຍລາວຍັງບໍ່ເມືອແຕ່ເຮືອນພໍ່ເຖົ້າ. ນີ້ແຫຼະ. ອ້າວ ແຊບພີ່ນ້ອງເອີຍເນາະ ກະຄ່ຳແລ້ວ ມື້ນີ້ກະຊິຂໍໂຕລາກ່ອນ ພີ່ນ້ອງເອີຍ. ເມືອເບິ່ງເຂົ້າເບິ່ງນ້ຳພຸ້ນແຫຼະ ທາງບ່າວບຸນກັນເນາະ. ມີຍາດຕິພີ່ນ້ອງເພິ່ນມາກ່ຽວເປັນມື້ ມື້ນີ້ຈັກຊິໄດ້ຈັກໄຮ່ເນາະ. ລຸ້ນເບິ່ງ ຢ້ານແຕ່ຝົນຟ້ານະ ຮຳ ພີ່ນ້ອງເອີຍເນາະ. ຄັນຝົນຕົກ ເບິ່ງອີກຈັກປະມານ 3-4 ມື້ເນາະ. ຄິດກະວ່າພີ່ນ້ອງ ຢາກໃຫ້ລາວ ພໍດີ ເພາະວ່າມື້ນີ້ບໍ່ໄດ້ໃສ່ເລືອດແຫຼະ ໃຫ້ພໍລາວໄຂ້ ພໍລາວໄຂ້ແລ້ວ ຜົນກວດເລືອດມັນກໍບໍ່ຂຶ້ນ. ລອງເບິ່ງມື້ອື່ນ ຖ້າລາວບໍ່ໄຂ້ ລາວກວດເລືອດໃໝ່ ມັນຂຶ້ນແລ້ວ ແລ້ວກໍວ່າກັນອີກເທື່ອໜຶ່ງ ເນາະ. ມື້ນີ້ ເພາະວ່າມື້ນີ້ຕວດເລືອດນະ ມັນບໍ່ຂຶ້ນເນາະ. ບໍ່ຂຶ້ນ ສ່ຳເກົ່າວ່າຊັ້ນ. ແຕ່ວ່າເຮົາເຕີມເລືອດເຂົ້າໄປແລ້ວ ທັງທີ່ມັນຊິຂຶ້ນເນາະ. ຕ້ອງເຕີມເລືອດລະວັນເນາະ. ໂດຍ ເຕີມເລືອດ. ເພາະວ່າລາວມີອາການໄຂ້ແລ້ວ ກວດເລືອດ ມີຄົນຖາມວ່າຄົນມີອາການໄຂ້ເອົາເລືອດໄປກວດບໍ່ຂຶ້ນ. ຕ້ອງລອງໃຫ້ລາວເຊົາໄຂ້ກ່ອນ ຈັ່ງເອົາເລືອດໄປກວດເບິ່ງຄືນ. ມື້ອື່ນພຸ້ນແຫຼະ ຈັ່ງຊິໄດ້ໃສ່ອີກເນາະ. ຖົງທີສີ່ວ່າຊັ້ນຊະ. ຄຳວ່ານັ້ນກໍປະມານອີກ ຖົງທີສີ່ນີ້ກໍ ບາງເທື່ອກໍມັນຂຶ້ນມັນຫຍັງ ກໍຊິໄດ້ພາກັນກັບແຫຼະພີ່ນ້ອງເອີຍ. ປະມານວັນເສົາວັນອາທິດເນາະ ວັນອາທິດພຸ້ນແຫຼະ ຊິໄດ້ພາກັນເມືອ ຄຳວ່າຊັ້ນກໍໄດ້. ຝາກບອກຫຼານກັນນຳແດ່ເນາະ. ໂດຍ. ຖ້າເມືອພ້ອມກັນ. ໂດຍ. ຖ້າລາວເມືອແລ້ວໃສ່ກໍເສຍເງິນອີກ. ໂດຍ. ຄືເຮົາເອົາລົດໄຟເພິ່ນມາຮັບ ແລ້ວກໍນັ່ງລົດຕູ້ເມືອ ຄືມື້ນັ້ນ. ໂດຍ. ເຢັນບໍ່ມື້ນັ້ນ? ເຢັນລະ. ໃຫ້ເມືອກູ້ໄພຫັ້ນແຫຼະເນາະ. ເພາະວ່າມັນແດດ ແດດແຮງ. ຄັນຊິເອົາແມ່ນ້ອງວິເພິ່ນນອນທາງຫຼັງເມືອກໍພໍດີສຸກ ພໍດີຫຍັງເອີຍ. ແມ່ນ. ພໍດີສ່ຳກົບຍ່າງແລ້ວແຫຼະເນາະ. ຕ້ອງໄດ້ອັນວ່າຫາກູ້ໄພເພິ່ນນຳແຫຼະ. ໃຫ້ເພິ່ນຈັກ ອັນນີ້ແຫຼະ ຄ່ານ້ຳເມືອງນ້ຳມັນນັ້ນແຫຼະພີ່ນ້ອງເອີຍເນາະ ລ້ານສີ່ລ້ານຫ້າບໍ່ມື້ນີ້. ສະບາຍດີພີ່ນ້ອງ. ໂດຍ ໂດຍ ສະບາຍດີ. ໂອ້ ຫາຊື້ຢາກິນກ່ອນ. ໄປຊື້ຢາຈັກເທື່ອ ຊື້ແລ້ວກໍລືມຢ່າງນັ້ນພີ່ນ້ອງເອີຍ. ເອົາ ໂອ້ ຕິດໃໝ່ແລ້ວບໍ່ນີ້? ຕິດໃໝ່ແລ້ວ. ອໍ ເພິ່ນໄປລັກຕິດເມື່ອກີ້ນີ້ເດ້ນີ້ພີ່ນ້ອງເອີຍເນາະ. ອໍ ໂທ້ ໃສ່ເລກເລີຍ ໃສ່ເລກເລີຍ. ທະບຽນໃໝ່ເດ້ພີ່ນ້ອງເອີຍເນາະ ເລກງາມເດ້ນີ້ 6677 ເອີ ເນາະ. ບໍ່ຫຼຸດຕິເນາະ. ຄືພີ່ນ້ອງເອີຍເນາະ. ເອົ້າ ມື້ນີ້ເລກບໍ່ອອກ ມື້ນີ້ ມື້ອື່ນພຸ້ນເລກອອກເນາະ. ຈັດໂລດເດີ ສະມື້ອື່ນນີ້ພີ່ນ້ອງ 6677 ເລກງາມເດ້ພີ່ນ້ອງ ລົດລາວເນາະ. ໂອ້ ຄັກໆໆ ເອີ ຄັກຫຼາຍ ຄັກຫຼາຍ. ກພ ກພ 6677 ເນາະ. ເບິ່ງປ້າຍທຽມປ້າຍໃໝ່ ງາມເນາະ ໜ້າຫຼັງຢຽບລຽບຮ້ອຍພີ່ນ້ອງເອີຍມື້ນີ້. ໄປຊັ້ນ ແລມໂບ້ ຂໍໂຕລາກ່ອນເນາະມື້ນີ້ເນາະ. ເອີ ສະບາຍດີເດີແລມໂບ້ເດີ. ສະບາຍດີ ສະບາຍດີ. ໂທບໍ່ໄດ້ກໍດຽວມື້ອື່ນຊິມາຫາອີກເທື່ອໜຶ່ງເນາະ. ໂທຖາມອີກເທື່ອໜຶ່ງ. ມື້ລະເທື່ອຄືເກົ່າແຫຼະພີ່ນ້ອງເອີຍ ເຮົາມາຢ້ຽມ. ເຂົ້ານ້ຳກໍຊື້ສູ່ຫຼານເນາະ ຊື້ສູ່ປ້າເດີ. ຊື້ກິນໂລດ ສາມຄົນກໍມີ ຊື້ໂລດ. ຊື້ມັນບໍ່ເບິດຫຼາຍປານໃດດອກພີ່ນ້ອງເອີຍເນາະ ກະເລັກໆນ້ອຍໆ. ເຂົ້າໜຽວລຳ 10 20 ພັນກໍອີ່ມແລ້ວເນາະ. ໂດຍ. ສາມຄົນສີ່ຄົນຊຸມເຈົ້າ. ປົກກະຕິຢູ່ໂຮງໝໍນີ້ກັບຢູ່ເຮືອນນີ້ ໂຕໃດກິນຫຼາຍກວ່າກັນ? ຮະ? ກິນເຂົ້າ ກິນຢູ່ໂຮງໝໍ ກິນຢູ່ເຮືອນນີ້ ອັນໃດຫຼາຍກວ່າກັນ? ຫຼາຍກິນຢູ່ເຮືອນ ຢູ່ແລ້ວ ເພາະວ່າເຮົາເຮັດວຽກເນາະ. ໂດຍ. ເຮັດວຽກເມື່ອຍນີ້ ເຮົາບໍ່ໄດ້ເຮັດວຽກ ເຮົານັ່ງເທື່ອບໍ່ຢາກເຂົ້າພີ່ນ້ອງ. ໂດຍ. ແຕ່ວ່າກໍຈ່ອຍລົງ ມີນ້ຳໜັກ ມີນ້ຳໜັກ. ໂດຍ. ເມື່ອຍເດ້ ເມື່ອຍນັ່ງເມື່ອຍນອນ. ເມື່ອກີ້ນີ້ກະເພິ່ນໄດ້ລາງວັນໄດ໋ພີ່ນ້ອງເອີຍເນາະ ໄປຍ່າງຮິມຂອງໄດ້ເກັບເງິນ 350,000 ພຸ້ນ. ໂອ້ ເອີ ເກັບໄວ້ເດີ ໂຊກດີເດ້ນີ້. ນີ້ເມື່ອນີ້ດີໃຈແລ້ວເມຍເນາະ. ໃຫ້ເມຍລະ 100,000 ໃຫ້ເມຍ ເມຍ 100,000. ໂດຍ ເຫຼືອແຕ່ນັ້ນເຮົາໃຊ້ທອງເຮົາ. ເອີ ໂອ້ຍເນາະ. ລຸງບອກວ່າ ໂອ້ຍ ໃຫ້ແມ່ນາງວິເມືອກັບບ້ານໄວໆແດ່ ເມືອຖ່າຍອັບເດດສ້ອມແຊມເຮືອນຊານໃຫ້ບ່າວແລມໂບ້ແດ່ວ່າຊັ້ນ. ໂອ້ຍ ຈັກຊິວ່າຈັ່ງໃດລະພີ່ນ້ອງເນາະ. ແລະເອື້ອຍເພິ່ນຊ່ອຍຕອນນັ້ນກະເອົາດິນເຂົ້າຕາລ່າງເຮືອນລາວ ກະຖືວ່າງົດງາມແລ້ວ ນ້ຳບໍ່ຖ້ວມແລ້ວບັດນີ້ເນາະ. ໂດຍ ບໍ່ຖ້ວມແລ້ວ. ເຮືອນນີ້ຮົ່ວບໍ່? ຮົ່ວ ຮົ່ວ ເຮືອນນະ ຮົ່ວເຮືອນ ຝົນພະນະປຽກເນາະ. ໂດຍ ມັນຊາຊີ ມັນໝອກໝົດແລ້ວ. ມັນຫຼາຍປີແລ້ວ ແຕ່ພໍ່ຕາຍພຸ້ນເຮືອນນະ. ຫຼັງໃຫຍ່ຊື່ເນາະ. ໂດຍ ຫຼັງໃຫຍ່ ແຕ່ວ່າບໍ່ອັນນັ້ນ ບໍ່ນັ້ນ ກະຫຼາຍປີແລ້ວເນາະ ຍ້ອນ ໂດຍ ຫຼາຍປີ. ລອງເບິ່ງພີ່ນ້ອງ ແມ່ນ້ອງວິຢູ່ດີມີແຮງ ເຮົາກະຊິໄດ້ຂຶ້ນໄປສົ່ງເພິ່ນ ແລ້ວກະທຳບຸນກັນເນາະ. ອັບເດດເບິ່ງເນາະ ອັບເດດເບິ່ງບ້ານເຮືອນຊານລາວນຳ. ລາວກະເຮັດກັບເອື້ອຍສຸດຄວາມສາມາດອີ່ຫຼີເດ້ ລາວກະໄດ້ ພີ່ນ້ອງເອີຍເນາະ ເບິ່ງແຍງຢ່າງດີ. ໄປຊັ້ນເນາະ. ໂດຍ. ຂໍຕົວກ່ອນ. ໂດຍ. ສະບາຍດີເດີ ໂດຍ ຢູ່ດີມີແຮງເນາະ. ໂດຍ. ໄປ ສະທາງເຮົາກະຊິໄດ້ຂໍໂຕກ່ອນແລ້ວບາດນີ້ພີ່ນ້ອງເອີຍເນາະ ຫາຊື້ແນວຢູ່ແນວກິນເມືອຝາກລູກຝາກເຕົ້າກ່ອນບາດນີ້ພີ່ນ້ອງເອີຍເນາະ. ເນາະ ໂອ້ ປ້າຍງາມເດີລົດລາວ ຄັກໆໆ ພີ່ນ້ອງເອີຍ. ປ້າຍລົດຂ້ອຍນີ້ຊິແມ່ນຫຍັງເດ້ເນາະ. ເອີ ຢຽບດີຢູ່ບໍ່? ລະວັງແຕ່ມັນເຫ່ຍຄືລົດບ່າວບຸນນັ້ນແຫຼະ. ເອົາຊີນີ້ຕື່ມແລ້ວບໍ່ ບ່າວບຸນ. ຊີຕົວນີ້ ມັນຂົ້ວຕົວນີ້ເບິດເລີຍບໍ່ ຕອນລາວເຫ່ຍ? ຂອງລາວອັນໃດ? ເອີ ເຂົ້າບໍ່ເລີຍນີ້. ໂອ້ ມັນເປັນກາວຕິດຊື່ໄດ້. ຊ່າງເປັນແທ້ເນາະ. ມັນເປັນນັອດຍິງເດ້ ໄປແລ່ນນີ້ໄດ້ ມັນຫຼຸດອອກໄປເບິດເລີຍ. ຫຼຸດອອກເບິດເລີຍນີ້. ເອີ ຊ່າງເປັນ ຢ້ານມັນຖືກນ້ຳນະ. ເອີ ເວລາເຮົາແລ່ນຜ່ານ້ຳຜ່າຫຍັງເນາະ. ທັງຕົວນີ້ນີ້ ພວກ ແຕ່ວ່ານັອດຈັບຢູ່ລຸ່ມມີສາມນັອດ. ແຕ່ວ່າອັນນີ້ກາວສອງໜ້າຊື່ເນາະ. ເອີ ໂອ້ ມັນເປັນຢາງເບິດເລີຍເດ້ພີ່ນ້ອງເອີຍ. ໄປແຂ່ງແລ້ວ ມັນບໍ່ໄດ້ຄືອັນລົດພອດເນາະ. ລົດພອດນີ້ ໂອ້ ເປັນເຫຼັກໄປເລີຍເດ້. ອັນນີ້ຖືວ່າເປັນຢາງເຈາະເອົາຊື່ໆ. ເອີ ເອົາ ພີ່ນ້ອງເອີຍ ເອົາ ເຮັງ ໆ ງາມ ເຮັງໆ ໝານໆ ໝານໆ ຫາເງິນນະຄຳໝານ ໆ ສະຫວັນນະເຂດ ໄປຮອດຈອດເຖິງ. ປ້າຍລາວເຮົາຊິແບບນີ້ເດີພີ່ນ້ອງເດີເນາະ ສະຫວັນນະເຂດ ແຕ່ລະແຂວງ ເນາະ ແຂວງສະຫວັນນະເຂດ ກພ 6677 ໂອ້ ຄັກບາດນີ້ພີ່ນ້ອງເອີຍເນາະ ໄດ້ປ້າຍແລ້ວ. ເອົ້າ ລໍລຸ້ນວ່າມື້ໃດເດ້ ບ່າວຈັນກໍໄດ້ເນາະ. ຈັກມື້ໃດລະ ມື້ໃດກໍມື້ນັ້ນພຸ້ນແຫຼະພີ່ນ້ອງເອີຍ. ໄປຊະເນາະ ຂໍຕົວລ່ຳລາກ່ອນຄລິບນີ້ພີ່ນ້ອງເອີຍ ຈະເຈີກັນອີກຄລິບໜ້າແລ້ວກັນເນາະ. ຄລິບນີ້ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ເຈີກັນໃໝ່ເດີພີ່ນ້ອງເດີ ໄປ. ໄປເນາະ ດຽວຖ່າຍບັນຍາກາດຖະໜົນຫົນທາງອອກເມືອກ່ອນ. ຖ່າຍຫຼາຍກໍບໍ່ໄດ້ພີ່ນ້ອງເອີຍ ທາງໂຮງແພດໂຮງໝໍເພິ່ນຫ້າມເນາະ. ເພິ່ນວ່າມັນເປັນກົດລະບຽບຂອງທາງໂຮງໝໍເນາະ ເຜີຍແຜ່ໄປສູ່ໂລກກວ້າງແລ້ວມັນບໍ່ງາມ ເພິ່ນວ່າພີ່ນ້ອງເອີຍເນາະ. ກະເຮົາຖ່າຍເປັນມຸມແຄບໆເອົາ ຖ່າຍແມ່ນ້ອງວິເພິ່ນກະເຂົ້າໄປເອົາສະເພາະໂຕຂອງລາວນະ ບໍ່ໄດ້ໄປທາງອື່ນນະພີ່ນ້ອງເອີຍ. ກະຢາກໃຫ້ພີ່ໃຫ້ນ້ອງເບິ່ງຄວາມຄືບໜ້າເນາະ ກະເຄົາລົບກໍກົດລະບຽບຂອງເພິ່ນຫັ້ນແຫຼະພີ່ນ້ອງເອີຍ ທາງພວກເຮົາກໍໄດ້. ໄປຊະເນາະ ຕອນນີ້ເປັນເວລາ 4 ໂມງ 55 ເນາະ ກະເກືອບ 5 ໂມງແລງພີ່ນ້ອງເອີຍ. ກະຊິຂໍໂຕເມືອກ່ອນບາດນີ້ ຫາຊື້ແນວກິນເມືອຝາກລູກຝາກເຕົ້າກ່ອນພີ່ນ້ອງເອີຍ. ຊິໄດ້ຫຍັງເດ້ເນາະ ເມືອມື້ນີ້ ເອົາຫຍັງເນາະພີ່ນ້ອງເອີຍ. ດຽວແວະຊອຍໃນເມືອງນີ້ເດີຊະເດີ ແວະຫາຊື້ນັ້ນກ່ອນ ມາຕ້ອນນ້າສາວຕາດຳເພິ່ນກ່ອນພີ່ນ້ອງເອີຍ. ໄປເນາະ ຄລິບນີ້ສະບາຍດີ. ສັດມາຢ່າງແຮງ ບໍ່ໄດ້. ໂອ້ຍ ເພິ່ນບໍ່ອອກບໍ່? ເພິ່ນບໍ່ໃຫ້ອອກ ເພິ່ນລັອກແລ້ວ ອອກທາງດຽວ. ອອກທາງດຽວບໍ່? ແມ່ນ ລັອກແລ້ວ ເບິດເວລາແລ້ວ ເບິດເວລາວຽກເພິ່ນ. ມາຢ່າງແຮງ.